ສຳລັບທຳມະໃນຊ່ວງແລງຂອງວັນນີ້ກໍຈະເອົາກ່ຽວກັບເລື່ອງຂອງການປະພຶດຮຽບຮ້ອຍ ຄືການປະພຶດທຳ. ພະສູດນີ້ຊື່ວ່າ ສາເລີຍະກະສູດ, ພະໄຕປິດົກເຫຼັ້ມທີ 12 ໜ້າທີ 364 ຂໍ້ທີ 483 ເຖິງ 487. ສະໄໝທີ່ພະຜູ້ມີພະພາກສະເດັດຈາລິກໄປໃນແຄວ້ນໂກສົນ ພ້ອມດ້ວຍພິກຂຸສົງໝູ່ໃຫຍ່, ເຖິງບ້ານພາມຊື່ສາລະຂອງຊາວໂກສົນ. ພາມ ແລະ ຄະລືຫະບໍດີຊາວບ້ານສາລະກໍໄດ້ຟັງຂ່າວວ່າ ທ່ານພະສະມະນະໂຄດົມເປັນສາກະຍະບຸດ ສະເດັດອອກຜະໜວດຈາກສາກະຍະສະກຸນ, ສະເດັດຈາລິກໄປໃນແຄວ້ນໂກສົນ ພ້ອມດ້ວຍພິກຂຸສົງໝູ່ໃຫຍ່ ຈົນເຖິງໝູ່ບ້ານພາມຊື່ສາລະໂດຍລຳດັບແລ້ວ. ທ່ານພະໂຄດົມພະອົງນັ້ນມີກິດຕິສັບອັນງາມຟຸ້ງໄປແລ້ວຢ່າງນີ້ວ່າ ແມ່ນເພາະເຫດນີ້ພະຜູ້ມີພະພາກພະອົງນັ້ນເປັນພະອະລະຫັນ ຕັດສະຮູ້ເອງໂດຍຖືກຕ້ອງ, ເຖິງພ້ອມດ້ວຍວິດຊາ ແລະ ຂໍ້ປະຕິບັດໃຫ້ເຖິງເຊິ່ງວິດຊາ, ດຳເນີນໄປດີ, ຮູ້ແຈ້ງໂລກ, ເປັນສາລະຖີຝຶກບຸລຸດທີ່ຄວນຝຶກ, ບໍ່ມີຜູ້ອື່ນຍິ່ງກວ່າ, ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ເບີກບານແລ້ວ, ເປັນຜູ້ຈຳແນກພະທຳ. ພະອົງຊົງຮູ້ແຈ້ງໂລກນີ້ ພ້ອມທັງເທວະໂລກ, ມານໂລກ, ພົມມະໂລກ ແລະ ໝູ່ສັດ ພ້ອມທັງສະມະນະພາມ, ເທວະດາ ແລະ ມະນຸດ ດ້ວຍພະປັນຍາອັນຍິ່ງຂອງພະອົງແລ້ວ, ຊົງປະກາດໃຫ້ຜູ້ອື່ນຮູ້ແຈ້ງຕາມ, ຊົງສະແດງທຳອັນງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ, ຊົງປະກາດພົມມະຈັນພ້ອມທັງອັດຖະ ພ້ອມທັງພະຍັນຊະນະບໍລິສຸດບໍລິບູນສິ້ນເຊີງ. ກໍການເຫັນພະອະລະຫັນທັງຫຼາຍເຫັນປານນັ້ນ ຍ່ອມເປັນການດີດັ່ງນີ້. ຍຸກນັ້ນການເຫັນພະອະລະຫັນທັງຫຼາຍ ເຂົາຖືກັນວ່າເປັນການດີ. ພາມ ແລະ ຄະລືຫະບໍດີຊາວບ້ານສາລະຈຶ່ງໄດ້ເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ. ບາງພວກຖວາຍອະພິວາດພະຜູ້ມີພະພາກ, ບາງພວກປະນົມມືຕໍ່ພະຜູ້ມີພະພາກ, ບາງພວກປະກາດຊື່ ແລະ ໂຄດໃນສຳນັກຂອງພະຜູ້ມີພະພາກ, ບາງພວກກໍນິ່ງຢູ່ ແລ້ວພາກັນນັ່ງໃນທີ່ຄວນສ່ວນຂ້າງໜຶ່ງ, ແລ້ວໄດ້ຂາບທູນພະຜູ້ມີພະພາກດັ່ງນີ້ວ່າ: ຂ້າແຕ່ພະໂຄດົມຜູ້ຈະເລີນ, ອັນໃດໜໍເປັນເຫດເປັນປັດໄຈ ໃຫ້ສັດບາງພວກໃນໂລກນີ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ ແລະ ນະລົກ, ເບື້ອງໜ້າແຕ່ຕາຍເພາະກາຍແຕກ? ຂ້າແຕ່ພະໂຄດົມຜູ້ຈະເລີນ, ອັນໃດໜໍເປັນເຫດເປັນປັດໄຈ ໃຫ້ສັດບາງພວກໃນໂລກນີ້ເຂົ້າເຖິງສຸຄະຕິໂລກສະຫວັນ, ເບື້ອງໜ້າແຕ່ຕາຍເພາະກາຍແຕກ? ພາມ ແລະ ຄະລືຫະບໍດີຊາວບ້ານສາລະກໍໄດ້ທູນຖາມພຸດທະອົງຢ່າງນີ້, ຖາມເຖິງເຫດ, ຖາມເຖິງປັດໄຈ. ການທີ່ສັດບາງພວກໃນໂລກນີ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ ແລະ ນະລົກ, ເພາະອາໄສອັນໃດເປັນເຫດ, ອັນໃດເປັນປັດໄຈ? ແລ້ວການທີ່ສັດບາງພວກໃນໂລກນີ້ເຂົ້າເຖິງສຸຄະຕິໂລກສະຫວັນ, ເບື້ອງໜ້າແຕ່ຕາຍເພາະກາຍແຕກ, ອາໄສອັນໃດເປັນເຫດ, ອັນໃດເປັນປັດໄຈ? ພະຜູ້ມີພະພາກຈຶ່ງຕັດຕໍ່ໄປວ່າ: ພາມ ແລະ ຄະລືຫະບໍດີທັງຫຼາຍ, ສັດບາງພວກໃນໂລກນີ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ ແລະ ນະລົກ. ຄຳວ່າອະບາຍກໍຄືທີ່ປາສະຈາກຄວາມຈະເລີນ, ທຸກຄະຕິກໍຄືທາງໄປທີ່ມີແຕ່ຄວາມທຸກ, ວິນິບາດໝາຍເຖິງການທຳລາຍ, ການຂ້າ ຫຼື ພົບທີ່ຕ້ອງໂທດ ຫຼື ພົບທີ່ໄດ້ຮັບທຸກ. ພາມ ແລະ ຄະລືຫະບໍດີທັງຫຼາຍ, ສັດບາງພວກໃນໂລກນີ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ ແລະ ນະລົກ, ເບື້ອງໜ້າແຕ່ຕາຍເພາະກາຍແຕກ, ເພາະເຫດບໍ່ປະພຶດຮຽບຮ້ອຍ, ຄືບໍ່ປະພຶດທຳ. ການທີ່ສັດບາງພວກໃນໂລກນີ້ຈະເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ ແລະ ນະລົກໄດ້ ກໍມີເຫດ. ເຫດກໍຄື ເພາະບໍ່ປະພຶດຮຽບຮ້ອຍ, ຄືບໍ່ປະພຶດທຳ. ພາມ ແລະ ຄະລືຫະບໍດີທັງຫຼາຍ, ສັດບາງພວກໃນໂລກນີ້ເຂົ້າເຖິງສຸຄະຕິໂລກສະຫວັນ, ເບື້ອງໜ້າແຕ່ຕາຍເພາະກາຍແຕກ, ເພາະເຫດປະພຶດຮຽບຮ້ອຍ, ຄືປະພຶດທຳ. ການທີ່ສັດທັງຫຼາຍຈະເຂົ້າເຖິງສຸຄະຕິໂລກສະຫວັນໄດ້ ກໍເພາະເຫດເໝືອນກັນ. ທຳທັງຫຼາຍຈະເກີດແຕ່ເຫດ, ກໍຄືການປະພຶດຮຽບຮ້ອຍ ຫຼື ເພາະເຫດປະພຶດຮຽບຮ້ອຍ ຄືປະພຶດທຳນັ້ນເອງ. ພາມ ແລະ ຄະລືຫະບໍດີເຫຼົ່ານັ້ນທູນວ່າ, ພວກຂ້ານ້ອຍບໍ່ຮູ້ເນື້ອຄວາມຢ່າງພິດສະດານແຫ່ງທຳທີ່ພະໂຄດົມຕັດໂດຍຫຍໍ້, ບໍ່ໄດ້ຊົງຈຳແນກເນື້ອຄວາມໃຫ້ພິດສະດານ. ຂໍພະໂຄດົມຜູ້ຈະເລີນເອັນດູສະແດງທຳແກ່ພວກຂ້ານ້ອຍ ໂດຍອາການທີ່ພວກຂ້ານ້ອຍຈະຮູ້ເນື້ອຄວາມຢ່າງພິດສະດານແຫ່ງທຳທີ່ພະໂຄດົມຜູ້ຈະເລີນຕັດໂດຍຫຍໍ້, ບໍ່ໄດ້ຊົງຈຳແນກເນື້ອຄວາມໃຫ້ພິດສະດານເຖີດ. ກໍຄືຊາວບ້ານສາລະ ຫຼື ພາມ ແລະ ຄະລືຫະບໍດີກໍຖາມ, ເພາະເຂົາຍັງບໍ່ຮູ້ວ່າ ອັນໃດເປັນເຫດທີ່ຈະເຮັດໃຫ້ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ, ຍັງບໍ່ຮູ້ວ່າອັນໃດເປັນເຫດທີ່ຈະເຮັດໃຫ້ເຂົ້າເຖິງສຸຄະຕິໂລກສະຫວັນ, ກໍຈຶ່ງໃຫ້ພຸດທະອົງຊົງຈຳແນກເນື້ອຄວາມໂດຍພິດສະດານ. ພະຜູ້ມີພະພາກຈຶ່ງຕັດຕໍ່ໄປວ່າ, ພາມ ແລະ ຄະລືຫະບໍດີທັງຫຼາຍ, ຖ້າເຊັ່ນນັ້ນພວກທ່ານຈົ່ງຟັງ, ຈົ່ງທຳໄວ້ໃນໃຈໃຫ້ດີ, ເຮົາຈະກ່າວ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດບໍ່ຮຽບຮ້ອຍ ຄືຄວາມບໍ່ປະພຶດທຳທາງກາຍ ມີສາມຢ່າງ, ທາງວາຈາມີສີ່ຢ່າງ, ທາງໃຈມີສາມຢ່າງ. ກາຍສາມຢ່າງ, ວາຈາສີ່ຢ່າງ, ໃຈສາມຢ່າງ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດບໍ່ຮຽບຮ້ອຍ ຄືຄວາມບໍ່ປະພຶດທຳທາງກາຍສາມຢ່າງນັ້ນເປັນຢ່າງໃດ? ອັນທີ່ວ່າທາງກາຍສາມຢ່າງນັ້ນເປັນຢ່າງໃດ? ພຸດທະອົງກໍບອກຕໍ່ໄປວ່າ, ບຸກຄົນບາງຄົນໃນໂລກນີ້, ໜຶ່ງ, ເປັນຜູ້ມີປົກກະຕິເຮັດຊີວິດສັດໃຫ້ລົ້ມຕາຍ, ເປັນຄົນໂຫດຮ້າຍ, ມີຝ່າມືເປື້ອນໂລຫິດ, ກໍຄືຝ່າມືເປື້ອນດ້ວຍເລືອດ, ມີແຕ່ການຂ້າ ແລະ ການທຸບຕີ, ບໍ່ມີຄວາມເອັນດູໃນສັດມີຊີວິດ. ສອງ, ເປັນຜູ້ມີປົກກະຕິຖືເອົາສິ່ງຂອງທີ່ເຈົ້າຂອງບໍ່ໄດ້ໃຫ້, ຄືວັດຖຸອຸປະກອນແຫ່ງຊັບຂອງບຸກຄົນອື່ນ ທີ່ຢູ່ໃນບ້ານ ຫຼື ໃນປ່າກໍຕາມ, ເປັນຜູ້ຖືເອົາສິ່ງຂອງທີ່ເຂົາບໍ່ໄດ້ໃຫ້ດ້ວຍອາການຂະໂມຍ. ສາມ, ເປັນຜູ້ມີປົກກະຕິປະພຶດຜິດໃນກາມ, ຄືປະພຶດຜິດໃນຍິງ ເຊິ່ງມານດາຮັກສາ, ບິດາຮັກສາ, ອ້າຍນ້ອງຊາຍ, ເອື້ອຍນ້ອງສາວ ຫຼື ຍາດຮັກສາ, ອັນທຳຮັກສາ, ເປັນຍິງມີສາມີ, ຍິງຢູ່ໃນສິນໄໝ, ໂດຍທີ່ສຸດແມ່ນຍິງອັນເຂົາໝັ້ນໄວ້ດ້ວຍການຄ້ອງພວງມາໄລ, ເປັນຜູ້ປະພຶດຜິດຈາຮີດໃນຮູບແບບເຫຼົ່ານັ້ນ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດບໍ່ຮຽບຮ້ອຍ ຄືຄວາມບໍ່ປະພຶດທຳທາງກາຍສາມຢ່າງເປັນຢ່າງນີ້ແຫຼະ. ອັນນີ້ກໍຄືຄວາມປະພຶດບໍ່ຮຽບຮ້ອຍ ຫຼື ຄວາມບໍ່ປະພຶດທຳທາງກາຍສາມຢ່າງ ກໍຄືມີປົກກະຕິເຮັດຊີວິດສັດໃຫ້ລົ້ມຕາຍ, ເປັນຜູ້ມີປົກກະຕິຖືເອົາສິ່ງຂອງທີ່ເຈົ້າຂອງບໍ່ໄດ້ໃຫ້, ເປັນຜູ້ມີປົກກະຕິປະພຶດຜິດໃນກາມ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດບໍ່ຮຽບຮ້ອຍ ຄືຄວາມບໍ່ປະພຶດທຳທາງວາຈາສີ່ຢ່າງນັ້ນເປັນຢ່າງໃດ? ເມື່ອກີ້ທາງກາຍສາມຢ່າງ, ຕໍ່ມາຄືທາງວາຈາມີຢູ່ສີ່ຢ່າງ. ສີ່ຢ່າງນັ້ນເປັນຢ່າງໃດ? ບຸກຄົນບາງຄົນໃນກໍລະນີນີ້, ໜຶ່ງ, ເປັນຜູ້ມີປົກກະຕິກ່າວຄຳບໍ່ຈິງ, ໄປສູ່ສະພາກໍດີ, ໄປສູ່ບໍລິສັດກໍດີ, ໄປສູ່ທ່າມກາງໝູ່ຍາດກໍດີ, ໄປສູ່ທ່າມກາງສາລາປະຊາຄົມກໍດີ, ໄປສູ່ທ່າມກາງລາຊະສະກຸນກໍດີ, ອັນເຂົານຳໄປເປັນພະຍານຖາມວ່າ, ບຸລຸດຜູ້ຈະເລີນ, ທ່ານຮູ້ຢ່າງໃດ? ທ່ານຈົ່ງກ່າວໄປຢ່າງນັ້ນດັ່ງນີ້. ບຸລຸດນັ້ນເມື່ອບໍ່ຮູ້ກໍກ່າວວ່າຮູ້, ເມື່ອຮູ້ກໍກ່າວວ່າບໍ່ຮູ້, ເມື່ອບໍ່ເຫັນກໍກ່າວວ່າເຫັນ, ເມື່ອເຫັນກໍກ່າວວ່າບໍ່ເຫັນ. ເພາະເຫດຕົນເອງ, ເພາະເຫດຜູ້ອື່ນ ຫຼື ເພາະເຫັນແກ່ອາມິດໃດໆ, ກໍເປັນຜູ້ກ່າວຄຳບໍ່ຈິງທັງທີ່ຮູ້ຢູ່. ປະການທຳອິດກໍຄືເປັນຜູ້ມີປົກກະຕິກ່າວຄຳບໍ່ຈິງນັ້ນເອງ. ບໍ່ວ່າຈະໄປສູ່ທີ່ໃດກໍຕາມ ທີ່ເຂົານຳໄປເປັນພະຍານ, ບອກວ່າທ່ານຮູ້ຢ່າງໃດ, ທ່ານຈົ່ງກ່າວຢ່າງນັ້ນ. ແຕ່ບຸລຸດນັ້ນເມື່ອບໍ່ຮູ້ກໍກ່າວວ່າຮູ້, ເມື່ອຮູ້ກໍກ່າວວ່າບໍ່ຮູ້, ເມື່ອບໍ່ເຫັນກໍກ່າວວ່າເຫັນ, ເມື່ອເຫັນກໍກ່າວວ່າບໍ່ເຫັນ. ອາດຈະເພາະເຫດຕົນເອງ ຫຼື ເພາະເຫດຜູ້ອື່ນ ຫຼື ເພາະເຫັນແກ່ອາມິດໃດໆ. ອາມິດກໍໝາຍເຖິງວັດຖຸສິ່ງຂອງ, ກໍເປັນຜູ້ກ່າວຄຳບໍ່ຈິງທັງທີ່ຮູ້ຢູ່. ປະການຕໍ່ມາ ປະການທີສອງ ເປັນຜູ້ມີວາຈາສໍ່ສຽດ ຄືຟັງຈາກຝ່າຍນີ້ແລ້ວໄປບອກຝ່າຍນັ້ນ ເພື່ອທຳລາຍຝ່າຍນີ້ ຫຼື ຟັງຈາກຝ່າຍນັ້ນແລ້ວມາບອກຝ່າຍນີ້ ເພື່ອທຳລາຍຝ່າຍນັ້ນ. ເປັນຜູ້ເຮັດຄົນທີ່ສາມັກຄີກັນໃຫ້ແຕກກັນ ຫຼື ເຮັດຄົນທີ່ແຕກກັນແລ້ວໃຫ້ແຕກກັນຍິ່ງຂຶ້ນ. ພໍໃຈຍິນດີເພີດເພີນໃນການແຕກກັນເປັນພວກ, ເປັນຜູ້ກ່າວວາຈາທີ່ກະທຳໃຫ້ແຕກກັນເປັນພວກ. ລັກສະນະເຊັ່ນນີ້ກໍຄື ເປັນຜູ້ມີວາຈາສໍ່ສຽດ. ປະການຕໍ່ມາ ປະການທີສາມ ເປັນຜູ້ມີວາຈາຫຍາບ, ອັນເປັນວາຈາຫຍາບຄາຍ, ກ້າແຂງ, ແສບເຜັດຕໍ່ຜູ້ອື່ນ, ກະທົບຜູ້ອື່ນ, ແວດລ້ອມຢູ່ດ້ວຍຄວາມໂກດ, ບໍ່ເປັນໄປເພື່ອສະມາທິ. ເຂົາເປັນຜູ້ກ່າວວາຈາມີຮູບລັກສະນະເຊັ່ນນັ້ນ, ກໍຄືກ່າວຄຳຫຍາບນັ້ນເອງ. ປະການຕໍ່ມາ ປະການທີສີ່ ເປັນຜູ້ມີວາຈາໂລເລ, ຄືເປັນຜູ້ກ່າວບໍ່ຖືກການ, ບໍ່ກ່າວຕາມຈິງ, ກ່າວບໍ່ອີງອັດ, ບໍ່ອີງທຳ, ບໍ່ອີງວິໄນ, ເປັນຜູ້ກ່າວວາຈາບໍ່ມີທີ່ຕັ້ງອາໄສ, ບໍ່ຖືກກາລະເທສະ, ບໍ່ມີທີ່ຈົບ, ບໍ່ປະກອບດ້ວຍປະໂຫຍດ. ລັກສະນະເຊັ່ນນີ້ເອີ້ນວ່າເປັນຜູ້ມີວາຈາໂລເລ. ເອີ້ນວ່າວາຈາໂລເລກໍບໍ່ແມ່ນງ່າຍເດ້ເນາະ, ມີລາຍລະອຽດທີ່ມັນຫຼາກຫຼາຍ, ຕັ້ງແຕ່ກ່າວບໍ່ຖືກການ, ບໍ່ກ່າວຕາມຈິງ, ບໍ່ອີງອັດ, ບໍ່ອີງທຳ, ບໍ່ອີງວິໄນ, ແລ້ວກໍເປັນຜູ້ກ່າວວາຈາບໍ່ມີທີ່ຕັ້ງອາໄສ, ບໍ່ຖືກກາລະເທສະ, ບໍ່ມີທີ່ຈົບ ແລະ ບໍ່ປະກອບດ້ວຍປະໂຫຍດ. ທັງໝົດທັງມວນນີ້ເອີ້ນວ່າວາຈາໂລເລ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດບໍ່ຮຽບຮ້ອຍ ຄືຄວາມບໍ່ປະພຶດທຳທາງວາຈາສີ່ຢ່າງເປັນຢ່າງນີ້ແຫຼະ. ອັນນີ້ກໍຄືທາງວາຈາສີ່ຢ່າງ ກໍຄື ເປັນຜູ້ມີປົກກະຕິກ່າວຄຳບໍ່ຈິງ, ເປັນຜູ້ມີວາຈາສໍ່ສຽດ, ເປັນຜູ້ມີວາຈາຫຍາບ ແລະ ເປັນຜູ້ມີວາຈາໂລເລ. ພາມ ແລະ ຄະລືຫະບໍດີທັງຫຼາຍ, ກໍຄວາມປະພຶດບໍ່ຮຽບຮ້ອຍ ຄືຄວາມບໍ່ປະພຶດທຳທາງໃຈສາມຢ່າງນັ້ນເປັນຢ່າງໃດ? ທາງໃຈມີຢູ່ສາມຢ່າງ ເປັນຢ່າງໃດ? ບຸກຄົນບາງຄົນໃນກໍລະນີນີ້ ໜຶ່ງ ເປັນຜູ້ຫຼາຍດ້ວຍອະພິດຊາ ຄືຄວາມໂລບເພັ່ງເລັງ, ເປັນຜູ້ໂລບເພັ່ງເລັງວັດຖຸອຸປະກອນແຫ່ງຊັບຂອງຜູ້ອື່ນ, ວ່າສິ່ງໃດເປັນຂອງຜູ້ອື່ນ, ສິ່ງນັ້ນຈົ່ງເປັນຂອງເຮົາດັ່ງນີ້. ສອງ ເປັນຜູ້ມີຈິດພະຍາບາດ, ມີຄວາມດຳລິໃນໃຈເປັນໄປໃນທາງເຮັດໃຫ້ເກີດໂທດຊົ່ວຮ້າຍ, ວ່າສັດທັງຫຼາຍເຫຼົ່ານີ້ຈົ່ງເດືອດຮ້ອນ, ຈົ່ງແຕກທຳລາຍ, ຈົ່ງຂາດສູນ, ຈົ່ງພິນາດ, ຢ່າໄດ້ມີຢູ່ເລີຍ, ດັ່ງນີ້ເປັນຕົ້ນ. ສາມ ເປັນຜູ້ມີຄວາມເຫັນຜິດ, ມີທັດສະນະວິປະລິດ, ວ່າທານທີ່ໃຫ້ແລ້ວບໍ່ມີຜົນ, ຍັນທີ່ບູຊາແລ້ວບໍ່ມີຜົນ, ການບູຊາທີ່ບູຊາແລ້ວບໍ່ມີຜົນ, ຜົນວິບາກແຫ່ງກຳທີ່ສັດທຳດີທຳຊົ່ວບໍ່ມີ, ໂລກນີ້ບໍ່ມີ, ໂລກອື່ນບໍ່ມີ, ມານດາບໍ່ມີ, ບິດາບໍ່ມີ, ໂອປະປາຕິກະສັດ, ສັດທີ່ເກີດຜຸດຂຶ້ນ, ຕົວຢ່າງເຊັ່ນ ເທວະດາ ເປັນຕົ້ນ ບໍ່ມີ. ສະມະນະພາມຜູ້ດຳເນີນໄປຖືກຕ້ອງ, ປະຕິບັດຖືກຕ້ອງ, ເຖິງກັບກະທຳໃຫ້ແຈ້ງໂລກນີ້ ແລະ ໂລກອື່ນ ດ້ວຍປັນຍາໂດຍຖືກຕ້ອງເອງ, ແລ້ວປະກາດໃຫ້ຜູ້ອື່ນຮູ້ກໍບໍ່ມີດັ່ງນີ້. ລັກສະນະທີ່ກ່າວມາທັງໝົດນີ້ ເອີ້ນວ່າເປັນຜູ້ມີຄວາມເຫັນຜິດນະ, ເປັນຜູ້ມີຄວາມເຫັນຜິດ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດບໍ່ຮຽບຮ້ອຍ ຄືຄວາມບໍ່ປະພຶດທຳທາງໃຈສາມຢ່າງເປັນຢ່າງນີ້ແຫຼະ. ອັນນີ້ຄືທາງໃຈສາມຢ່າງ, ກໍຄືເປັນຜູ້ຫຼາຍດ້ວຍອະພິດຊາ ຄືໂລບເພັ່ງເລັງ, ເປັນຜູ້ມີຈິດພະຍາບາດ, ເປັນຜູ້ມີຄວາມເຫັນຜິດ. ກາຍສາມຢ່າງ, ວາຈາສີ່ຢ່າງ, ໃຈສາມຢ່າງ, ຫຼື ເອີ້ນອີກຢ່າງໜຶ່ງກໍຄື ອະກຸສົນກຳມະບົດ 10 ປະການ, ຫຼື ເອີ້ນອີກຢ່າງໜຶ່ງກໍຄື ຄວາມບໍ່ສະອາດທາງກາຍ, ຄວາມບໍ່ສະອາດທາງວາຈາ ແລະ ຄວາມບໍ່ສະອາດທາງໃຈ, ຫຼື ເອີ້ນອີກຢ່າງໜຶ່ງກໍຄື ຄວາມບໍ່ຮຽບຮ້ອຍທາງກາຍ, ຄວາມບໍ່ຮຽບຮ້ອຍທາງວາຈາ ແລະ ຄວາມບໍ່ຮຽບຮ້ອຍທາງໃຈ. ພາມ ແລະ ຄະລືຫະບໍດີທັງຫຼາຍ, ສັດບາງພວກໃນໂລກນີ້ເຂົ້າເຖິງອະບາຍ, ທຸຄຕິ, ວິນິບາດ ແລະ ນະລົກ, ເບືອງໜ້າແຕ່ຕາຍເພາະກາຍແຕກ, ເພ ເພາະເຫດປະພຶດບໍ່ຮຽບຮ້ອຍ ຄືບໍ່ປະພຶດທຳຢ່າງນີ້ແຫຼະ. ເຫັນບໍ່? ອັນນີ້ເປັນເຫດ ອັນນີ້ເປັນປັດໄຈ ໃຫ້ສັດບາງພວກໃນໂລກນີ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ ແລະ ນະລົກ ພາຍຫຼັງຈາກການຕາຍ ເພາະການທຳລາຍແຫ່ງກາຍ ກໍຄືປະພຶດບໍ່ຮຽບຮ້ອຍ ຄືບໍ່ປະພຶດທຳທາງກາຍ, ທາງວາຈາ ແລະ ທາງໃຈ. ກາຍສາມ, ວາຈາສີ່, ໃຈສາມ. ພຸດທະອົງຈຶ່ງຕັດຕໍ່ໄປ, ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດຮຽບຮ້ອຍ ຄືຄວາມປະພຶດທຳທາງກາຍມີສາມຢ່າງ, ທາງວາຈາມີສີ່ຢ່າງ, ທາງໃຈມີສາມຢ່າງ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດຮຽບຮ້ອຍ ຄືຄວາມປະພຶດທຳທາງກາຍສາມຢ່າງນັ້ນເປັນຢ່າງໃດ? ບຸກຄົນບາງຄົນໃນໂລກນີ້ ໜຶ່ງ ລະການເຮັດສັດມີຊີວິດໃຫ້ລົ້ມຕາຍ, ເວັ້ນຂາດຈາກປານາຕິບາດຄືການຂ້າ, ວາງທ່ອນໄມ້, ວາງສັດຕາ, ມີຄວາມລະອາຍເຖິງຄວາມເອັນດູ ກະລຸນາເກື້ອກູນແກ່ສັດທັງຫຼາຍຢູ່. ສອງ ລະການຖືເອົາສິ່ງຂອງທີ່ເຈົ້າຂອງບໍ່ໄດ້ໃຫ້, ເວັ້ນຂາດຈາກການຖືເອົາສິ່ງຂອງທີ່ເຈົ້າຂອງບໍ່ໄດ້ໃຫ້, ບໍ່ຖືເອົາຊັບ ແລະ ອຸປະກອນແຫ່ງຊັບອັນເຈົ້າຂອງບໍ່ໄດ້ໃຫ້, ໃນບ້ານກໍດີ ຫຼື ໃນປ່າກໍດີ, ດ້ວຍອາການແຫ່ງຂະໂມຍ. ສາມ ລະການປະພຶດຜິດໃນກາມ, ເວັ້ນຂາດຈາກການປະພຶດຜິດໃນກາມ, ຄືເວັ້ນຂາດຈາກການປະພຶດຜິດໃນຍິງ ເຊິ່ງມານດາຮັກສາ, ບິດາຮັກສາ, ອ້າຍນ້ອງຊາຍ, ເອື້ອຍນ້ອງສາວ ຫຼື ຍາດຮັກສາ, ອັນທຳຮັກສາ, ເປັນຍິງມີສາມີ, ຍິງຢູ່ໃນສິນໄໝ, ໂດຍທີ່ສຸດແມ່ນຍິງອັນເຂົາໝັ້ນໄວ້ດ້ວຍການຄ້ອງພວງມາໄລ, ບໍ່ເປັນຜູ້ປະພຶດຜິດຈາຮີດໃນຮູບແບບເຫຼົ່ານັ້ນ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດຮຽບຮ້ອຍ ຄືຄວາມປະພຶດທຳທາງກາຍສາມຢ່າງເປັນຢ່າງນີ້ແຫຼະ. ອັນນີ້ຄືທາງກາຍສາມຢ່າງນະ. ລະ ແລະ ເວັ້ນຂາດຈາກການເຮັດສັດມີຊີວິດໃຫ້ລົ້ມຕາຍ ຫຼື ເວັ້ນຂາດຈາກການຂ້າສັດນັ້ນເອງ. ລະ ແລະ ເວັ້ນຂາດຈາກການຖືເອົາສິ່ງຂອງທີ່ເຈົ້າຂອງບໍ່ໄດ້ໃຫ້. ລະ ແລະ ເວັ້ນຂາດຈາກການປະພຶດຜິດໃນກາມ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດຮຽບຮ້ອຍ ຄືຄວາມປະພຶດທຳທາງວາຈາສີ່ຢ່າງນັ້ນເປັນຢ່າງໃດ? ບຸກຄົນບາງຄົນໃນກໍລະນີນີ້ ໜຶ່ງ ລະມຸສາວາດ, ເວັ້ນຂາດຈາກມຸສາວາດ, ໄປສູ່ສະພາກໍດີ, ໄປສູ່ບໍລິສັດກໍດີ, ໄປສູ່ທ່າມກາງໝູ່ຍາດກໍດີ, ໄປສູ່ທ່າມກາງສາລາປະຊາຄົມກໍດີ, ໄປສູ່ທ່າມກາງລາຊະສະກຸນກໍດີ, ອັນເຂົານຳໄປເປັນພະຍານ, ຖາມວ່າ, ບຸລຸດຜູ້ຈະເລີນ, ທ່ານຮູ້ຢ່າງໃດ? ທ່ານຈົ່ງກ່າວໄປຢ່າງນັ້ນດັ່ງນີ້. ບຸລຸດນັ້ນເມື່ອບໍ່ຮູ້ກໍກ່າວວ່າບໍ່ຮູ້, ເມື່ອຮູ້ກໍກ່າວວ່າຮູ້, ເມື່ອບໍ່ເຫັນກໍກ່າວວ່າບໍ່ເຫັນ, ເມື່ອເຫັນກໍກ່າວວ່າເຫັນ, ເພາະເຫດຕົນເອງ, ເພາະເຫດຜູ້ອື່ນ ຫຼື ເພາະເຫັນແກ່ອາມິດໃດໆ, ກໍບໍ່ເປັນຜູ້ກ່າວຕົວະທັງທີ່ຮູ້ຢູ່. ສອງ ລະຄຳສໍ່ສຽດ, ເວັ້ນຂາດຈາກຄຳສໍ່ສຽດ. ໄດ້ຟັງຈາກຝ່າຍນີ້ແລ້ວ ບໍ່ເກັບໄປບອກຝ່າຍນັ້ນ ເພື່ອທຳລາຍຝ່າຍນີ້, ຫຼື ໄດ້ຟັງຈາກຝ່າຍນັ້ນແລ້ວ ບໍ່ເກັບມາບອກຝ່າຍນີ້ ເພື່ອແຕກຈາກຝ່າຍນັ້ນ, ແຕ່ຈະສະໝານຄົນທີ່ແຕກກັນແລ້ວໃຫ້ພ້ອມພຽງກັນ, ອຸດໜູນຄົນທີ່ພ້ອມພຽງກັນຢູ່ໃຫ້ພ້ອມພຽງກັນຍິ່ງຂຶ້ນ. ເປັນຄົນພໍໃຈໃນການພ້ອມພຽງ, ເປັນຄົນຍິນດີໃນການພ້ອມພຽງ, ກ່າວແຕ່ວາຈາທີ່ເຮັດໃຫ້ພ້ອມພຽງກັນ. ສາມ ລະການກ່າວຄຳຫຍາບ, ເວັ້ນຂາດຈາກການກ່າວຄຳຫຍາບ, ກ່າວແຕ່ວາຈາທີ່ບໍ່ມີໂທດ, ມ່ວນຫູໃຫ້ເກີດຄວາມຮັກ, ເປັນຄຳຟູໃຈ, ເປັນຄຳສຸພາບທີ່ຊາວເມືອງເຂົາເວົ້າກັນ, ເປັນທີ່ຮັກໃຄ່ພໍໃຈຂອງມະຫາຊົນ, ກ່າວແຕ່ວາຈາເຊັ່ນນັ້ນຢູ່. ສີ່ ລະຄຳເວົ້າໂລເລ, ເວັ້ນຂາດຈາກຄຳເວົ້າໂລເລ, ກ່າວແຕ່ໃນເວລາອັນສົມຄວນ, ກ່າວແຕ່ຄຳຈິງ, ເປັນປະໂຫຍດ, ເປັນທຳ, ເປັນວິໄນ, ກ່າວແຕ່ວາຈາມີທີ່ຕັ້ງ, ມີຫຼັກຖານທີ່ອ້າງອີງ, ມີເວລາຈົບ, ປະກອບດ້ວຍປະໂຫຍດ ແລະ ສົມຄວນແກ່ເວລາ. ພາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດຮຽບຮ້ອຍ ຄືຄວາມປະພຶດທຳທາງວາຈາສີ່ຢ່າງເປັນຢ່າງນີ້ແຫຼະ. ອັນນີ້ຄືທາງວາຈາສີ່ຢ່າງ ກໍຄືລະ ແລະ ເວັ້ນຂາດຈາກມຸສາວາດ, ລະ ແລະ ເວັ້ນຂາດຈາກຄຳສໍ້ສຽດ, ລະ ແລະ ເວັ້ນຂາດຈາກການກ່າວຄຳຫຍາບ, ລະ ແລະ ເວັ້ນຂາດຈາກຄຳເວົ້າໂລເລ. ພຣາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດຮຽບຮ້ອຍຄືຄວາມປະພຶດທຳທາງໃຈສາມຢ່າງເປັນຢ່າງໃດ? ບຸກຄົນບາງຄົນໃນກໍລະນີນີ້, ໜຶ່ງ, ເປັນຜູ້ບໍ່ຫຼາຍດ້ວຍອະພິດຊາ, ຄືເປັນຜູ້ບໍ່ໂລບເພັ່ງເລັງວັດຖຸອຸປະກອນແຫ່ງຊັບຂອງຜູ້ອື່ນ, ວ່າສິ່ງໃດເປັນຂອງຜູ້ອື່ນ, ສິ່ງນັ້ນຈົ່ງເປັນຂອງເຮົາດັ່ງນີ້. ສອງ, ເປັນຜູ້ບໍ່ມີຈິດພະຍາບາດ, ມີຄວາມດຳລິແຫ່ງໃຈອັນບໍ່ເຮັດໃຫ້ເກີດໂທດຊົ່ວຮ້າຍ, ວ່າສັດທັງຫຼາຍຈົ່ງເປັນຜູ້ບໍ່ມີເວນ, ຈົ່ງເປັນຜູ້ບໍ່ມີຄວາມບຽດບຽນ, ຈົ່ງເປັນຜູ້ບໍ່ມີທຸກ, ມີສຸກ, ບໍລິຫານຕົນຢູ່ເຖີດດັ່ງນີ້ເປັນຕົ້ນ. ສາມ, ເປັນຜູ້ມີຄວາມເຫັນຖືກຕ້ອງ, ມີທັດສະນະບໍ່ວິປະລິດ, ວ່າທານທີ່ໃຫ້ແລ້ວມີຜົນ, ຍັນທີ່ບູຊາແລ້ວມີຜົນ, ການບູຊາທີ່ບູຊາແລ້ວມີຜົນ, ຜົນວິບາກແຫ່ງກຳທີ່ສັດທຳດີທຳຊົ່ວມີ, ໂລກນີ້ມີ, ໂລກອື່ນມີ, ມານດາມີ, ບິດາມີ, ໂອປະປາຕິກະສັດມີ. ສະມະນະພຣາມຜູ້ດຳເນີນໄປຖືກຕ້ອງ, ປະຕິບັດຖືກຕ້ອງ, ເຖິງກັບກະທຳໃຫ້ແຈ້ງໂລກນີ້ ແລະ ໂລກອື່ນ ດ້ວຍປັນຍາໂດຍຖືກຕ້ອງເອງ, ແລ້ວປະກາດໃຫ້ຜູ້ອື່ນຮູ້ກໍມີດັ່ງນີ້. ພຣາມ ແລະ ຄະລືຫະບໍດີທັງຫຼາຍ, ຄວາມປະພຶດຮຽບຮ້ອຍຄືຄວາມປະພຶດທຳທາງໃຈສາມຢ່າງເປັນຢ່າງນີ້ແຫຼະ. ອັນນີ້ກໍຄືທາງໃຈສາມຢ່າງ, ເປັນຜູ້ບໍ່ຫຼາຍດ້ວຍອະພິດຊາ, ເປັນຜູ້ບໍ່ມີຈິດພະຍາບາດ, ເປັນຜູ້ມີຄວາມເຫັນຖືກຕ້ອງ ຫຼື ເອີ້ນວ່າສຳມາທິດຖິນັ້ນເອງ. ພຣາມ ແລະ ຄະລືຫະບໍດີທັງຫຼາຍ, ສັດບາງພວກໃນໂລກນີ້ເຂົ້າເຖິງສຸຄະຕິໂລກສະຫວັນເບື້ອງໜ້າແຕ່ຕາຍເພາະກາຍແຕກ, ເພາະເຫດປະພຶດຮຽບຮ້ອຍ ຄືປະພຶດທຳຢ່າງນີ້ແຫຼະ. ເຫັນບໍ່? ອັນນີ້ເປັນເຫດ, ອັນນີ້ເປັນປັດໄຈ ທີ່ເຮັດໃຫ້ສັດບາງພວກໃນໂລກນີ້ເຂົ້າເຖິງສຸຄະຕິໂລກສະຫວັນເບື້ອງໜ້າແຕ່ຕາຍເພາະກາຍແຕກ, ເພາະເຫດປະພຶດຮຽບຮ້ອຍ ຄືປະພຶດທຳທາງກາຍສາມຢ່າງ, ທາງວາຈາສີ່ຢ່າງ ແລະ ທາງໃຈສາມຢ່າງ ຫຼື ເອີ້ນອີກຢ່າງໜຶ່ງກໍຄືກຸສົນກຳມະບົດ 10 ຢ່າງ. ອັນນີ້ກໍຄືເຫດ, ກໍຄືປັດໄຈທີ່ເຮັດໃຫ້ສັດບາງພວກໃນໂລກນີ້ເຂົ້າເຖິງອະບາຍ, ທຸຄະຕິ, ວິນິບາດ ແລະ ນະລົກ. ແລະ ນີ້ກໍຄືເຫດ, ກໍຄືປັດໄຈທີ່ເຮັດໃຫ້ສັດບາງພວກໃນໂລກນີ້ເຂົ້າເຖິງສຸຄະຕິໂລກສະຫວັນ. ແຕ່ຜົນທີ່ເກີດຂຶ້ນຈາກການປະພຶດຮຽບຮ້ອຍ ຫຼື ປະພຶດທຳທາງກາຍ, ທາງວາຈາ, ທາງໃຈນັ້ນ ບໍ່ໄດ້ມີແຕ່ພຽງເທົ່ານີ້, ມີຫຼາຍກວ່ານີ້. ພຸດທະອົງຈຶ່ງຕັດຕໍ່ໄປວ່າ, ພຣາມ ແລະ ຄະລືຫະບໍດີທັງຫຼາຍ, ຖ້າບຸກຄົນຜູ້ປະພຶດຮຽບຮ້ອຍ ຄືປະພຶດທຳ ຈະຫວັງວ່າ, ໂອໜໍ, ເບື້ອງໜ້າແຕ່ຕາຍເພາະກາຍແຕກ, ເຮົາຈົ່ງເຂົ້າເຖິງຄວາມເປັນພວກກະສັດມະຫາສານ. ຂໍ້ນີ້ເປັນຖານະທີ່ຈະມີໄດ້, ຄືເບື້ອງໜ້າແຕ່ຕາຍເພາະກາຍແຕກ, ບຸກຄົນນັ້ນຄວນເຂົ້າເຖິງຄວາມເປັນພວກກະສັດມະຫາສານ. ນັ້ນເປັນເພາະເຫດອັນໃດ? ເພາະບຸກຄົນນັ້ນເປັນຜູ້ປະພຶດຮຽບຮ້ອຍ ຄືເປັນຜູ້ປະພຶດທຳຢ່າງນີ້ແຫຼະ. ພຣາມ ແລະ ຄະລືຫະບໍດີທັງຫຼາຍ, ຖ້າບຸກຄົນຜູ້ປະພຶດຮຽບຮ້ອຍ ຄືປະພຶດທຳ ຈະຫວັງວ່າ, ໂອໜໍ, ເບື້ອງໜ້າແຕ່ຕາຍເພາະກາຍແຕກ, ເຮົາຈົ່ງເຂົ້າເຖິງຄວາມເປັນພວກພຣາມມະຫາສານເຖີດ. ຂໍ້ນີ້ເປັນຖານະທີ່ຈະມີໄດ້, ຄືເບື້ອງໜ້າແຕ່ຕາຍເພາະກາຍແຕກ, ບຸກຄົນນັ້ນຄວນເຂົ້າເຖິງຄວາມເປັນພວກກະສັດມະຫາສານ. ນັ້ນເປັນເພາະບຸກຄົນນັ້ນເປັນຜູ້ປະພຶດຮຽບຮ້ອຍ ຄືເປັນຜູ້ປະພຶດທຳຢ່າງນີ້ແຫຼະ. ພຣາມ ແລະ ຄະລືຫະບໍດີທັງຫຼາຍ, ຖ້າບຸກຄົນຜູ້ປະພຶດຮຽບຮ້ອຍ ຄືປະພຶດທຳ ຈະຫວັງວ່າ, ໂອໜໍ, ເບື້ອງໜ້າແຕ່ຕາຍເພາະກາຍແຕກ, ເຮົາຈົ່ງເຂົ້າເຖິງຄວາມເປັນພວກຄະລືຫະບໍດີມະຫາສານ. ຂໍ້ນີ້ເປັນຖານະທີ່ຈະມີໄດ້, ຄືເບື້ອງໜ້າແຕ່ຕາຍເພາະກາຍແຕກ, ບຸກຄົນນັ້ນຄວນເຂົ້າເຖິງຄວາມເປັນພວກຄະລືຫະບໍດີມະຫາສານ. ນັ້ນເປັນເພາະອັນໃດ? ເພາະບຸກຄົນນັ້ນເປັນຜູ້ປະພຶດຮຽບຮ້ອຍ ຄືເປັນຜູ້ປະພຶດທຳຢ່າງນີ້ແຫຼະ. ຖ້າມາເກີດເປັນມະນຸດ, ບໍ່ວ່າຈະເປັນຕະກູນກະສັດມະຫາສານ, ຕະກູນພຣາມມະຫາສານ, ຕະກູນຄະລືຫະບໍດີ ຄືຜູ້ຢູ່ຄອງເຮືອນມະຫາສານ ອັນມັ່ງຄັ່ງ, ມີຊັບຫຼາຍ, ມີໂພຄະຊັບຫຼາຍ, ມີທອງ ແລະ ເງິນຫຼາກຫຼາຍ, ກໍເປັນຖານະທີ່ຈະມີໄດ້. ນັ້ນເປັນເພາະອັນໃດ? ເພາະບຸກຄົນນັ້ນເປັນຜູ້ປະພຶດ ຮຽບຮ້ອຍ ຄືເປັນຜູ້ປະພຶດທຳ. ພາມ ແລະ ຄະລືຫະວະດີທັງຫຼາຍ, ຖ້າບຸກຄົນຜູ້ປະພຶດຮຽບຮ້ອຍ ຄືປະພຶດທຳ ຈະຫວັງວ່າ ໂອໜໍ ເບື້ອງໜ້າແຕ່ຕາຍເພາະກາຍແຕກ, ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາ ຊັ້ນຈາຕຸມະຫາລາຊິກາເຖີດ. ຂໍ້ນີ້ເປັນຖານະທີ່ຈະມີໄດ້. ຄືເບື້ອງໜ້າແຕ່ຕາຍເພາະກາຍແຕກ, ບຸກຄົນນັ້ນຄວນເຂົ້າເຖິງຄວາມເປັນພວກເທວະດາຊັ້ນຈາຕຸມະຫາລາຊິກາ ນັ້ນເປັນເພາະເຫດອັນໃດ? ເພາະບຸກຄົນນັ້ນເປັນຜູ້ປະພຶດຮຽບຮ້ອຍ ຄືເປັນຜູ້ປະພຶດທຳຢ່າງນີ້ແຫຼະ. ພາມ ແລະ ຄະລືຫະວະດີທັງຫຼາຍ, ຖ້າບຸກຄົນຜູ້ປະພຶດຮຽບຮ້ອຍ ຄືປະພຶດທຳ ຈະຫວັງວ່າ ໂອໜໍ ເບື້ອງໜ້າແຕ່ຕາຍເພາະກາຍແຕກ, ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນດາວະດຶງ, ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນຍາມາ, ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນດຸສິດ, ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນນິມມານະລະຕີ, ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນປະລະນິມມິຕະວະສະວັດຕີ. ຂໍ້ນີ້ເປັນຖານະທີ່ຈະມີໄດ້. ຄືເບື້ອງໜ້າແຕ່ຕາຍເພາະກາຍແຕກ, ບຸກຄົນນັ້ນຄວນເຂົ້າເຖິງຄວາມເປັນພວກເທວະດາ ຕັ້ງແຕ່ດາວະດຶງ, ຍາມາ, ດຸສິດ, ນິມມານະລະຕີ ແລະ ປະລະນິມມິຕະວະສະວັດຕີ. ນັ້ນເປັນເພາະອັນໃດ? ເພາະບຸກຄົນນັ້ນເປັນຜູ້ປະພຶດຮຽບຮ້ອຍ ຄືປະພຶດທຳຢ່າງນີ້ແຫຼະ. ເທວະດາກາມະພົບ, ຖ້າເຮົາຈະຫວັງວ່າ ໂອໜໍ ເບື້ອງໜ້າແຕ່ຕາຍເພາະກາຍແຕກ, ຂໍເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາ ຕັ້ງແຕ່ດາວະດຶງໄປຈົນເຖິງປະລະນິມມິຕະວະສະວັດຕີ ຫຼື ເທວະດາກາມະພົບ, ກໍເປັນຖານະທີ່ມີໄດ້ ເພາະເຫດທີ່ປະພຶດທຳ, ເພາະເຫດທີ່ປະພຶດຮຽບຮ້ອຍ. ພາມ ແລະ ຄະລືຫະວະດີທັງຫຼາຍ, ຖ້າບຸກຄົນຜູ້ປະພຶດຮຽບຮ້ອຍ ຄືປະພຶດທຳ ຈະຫວັງວ່າ ໂອໜໍ ເບື້ອງໜ້າແຕ່ຕາຍເພາະກາຍແຕກ, ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາທີ່ເນື່ອງໃນໝູ່ພົມ. ຂໍ້ນີ້ເປັນຖານະທີ່ຈະມີໄດ້. ຄືເບື້ອງໜ້າແຕ່ຕາຍເພາະກາຍແຕກ, ບຸກຄົນນັ້ນຄວນເຂົ້າເຖິງຄວາມເປັນພວກເທວະດາທີ່ເນື່ອງໃນໝູ່ພົມ. ນັ້ນເປັນເພາະອັນໃດ? ເພາະບຸກຄົນນັ້ນເປັນຜູ້ປະພຶດຮຽບຮ້ອຍ ຄືເປັນຜູ້ປະພຶດທຳຢ່າງນີ້ແຫຼະ. ພາມ ແລະ ຄະລືຫະວະດີທັງຫຼາຍ, ຖ້າບຸກຄົນຜູ້ປະພຶດຮຽບຮ້ອຍ ຄືປະພຶດທຳ ຈະຫວັງວ່າ ໂອໜໍ ເບື້ອງໜ້າແຕ່ຕາຍເພາະກາຍແຕກ, ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນອາພາເຖີດ, ຫຼື ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນປະລິຕາພາເຖີດ, ຫຼື ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນອັບປະມານາພາເຖີດ, ຫຼື ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນອາພັດສະລາເຖີດ, ຫຼື ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຊັ້ນປະລິຕະສຸພາ, ຊັ້ນອະວິຫາ, ຊັ້ນອັດຕະປາ, ຊັ້ນສຸທັດສາ, ຊັ້ນສຸທັດສີ ແລະ ຊັ້ນອະກະນິດຖະ, ຫຼື ເຮົາຈົ່ງເຂົ້າເຖິງຄວາມເປັນພວກເທວະດາຜູ້ເຂົ້າເຖິງອາກາສານັນຈາຍະຕະນະພົບ, ຄວາມເປັນພວກເທວະດາຜູ້ເຂົ້າເຖິງວິນຍານັນຈາຍະຕະນະພົບ, ຄວາມເປັນພວກເທວະດາຜູ້ເຂົ້າເຖິງອາກິນຈັນຍາຍະຕະນະພົບ, ຄວາມເປັນພວກເທວະດາຜູ້ເຂົ້າເຖິງເນວະສັນຍານາສັນຍາຍະຕະນະພົບເຖີດ. ຂໍ້ນີ້ເປັນຖານະທີ່ຈະມີໄດ້. ບໍ່ວ່າເທວະດາທີ່ເນື່ອງໃນໝູ່ພົມ ຫຼື ເທວະດາຮູບພົບ ໄປຈົນເຖິງອະຮູບພົບ, ກໍຄືຕັ້ງແຕ່ອາກາສານັນຈາຍະຕະນະ, ວິນຍານັນຈາຍະຕະນະ, ອາກິນຈັນຍາຍະຕະນະ, ເນວະສັນຍານາສັນຍາຍະຕະນະພົບ ກໍເປັນຖານະທີ່ຈະມີໄດ້ນະ. ຄືເບື້ອງໜ້າແຕ່ຕາຍເພາະກາຍແຕກ, ບຸກຄົນນັ້ນຄວນເຂົ້າເຖິງຄວາມເປັນພວກເທວະດາທີ່ກ່າວມາທັງໝົດ. ນັ້ນເປັນເພາະອັນໃດ? ເພາະບຸກຄົນນັ້ນເປັນຜູ້ປະພຶດຮຽບຮ້ອຍ ຄືເປັນຜູ້ປະພຶດທຳຢ່າງນີ້ແຫຼະ. ເຫັນບໍ່? ພຽງແຕ່ເຮົາເປັນຜູ້ປະພຶດຮຽບຮ້ອຍ ຄືປະພຶດທຳ ຕັ້ງແຕ່ມະນຸດ, ເທວະດາ, ກາມະພົບ, ຮູບພົບ ໄປຈົນເຖິງອະຮູບພົບ ກໍເປັນຖານະທີ່ຈະມີໄດ້ ຖ້າເຮົາຕັ້ງຄວາມຫວັງທີ່ພາຍຫຼັງຈາກການຕາຍ ເພາະຮ່າງກາຍແຕກທຳລາຍ ກໍຈະເຂົ້າເຖິງຕາມທີ່ເຮົາຫວັງ. ແຕ່ຕ້ອງສ້າງເຫດກໍຄື ຕ້ອງເປັນຜູ້ປະພຶດຮຽບຮ້ອຍ ຄືເປັນຜູ້ປະພຶດທຳ ທາງກາຍສາມຢ່າງ, ທາງວາຈາສີ່ຢ່າງ, ທາງໃຈສາມຢ່າງ ຫຼືເອີ້ນວ່າກຸສົນກຳມະບົດ 10 ຢ່າງ. ພາມ ແລະ ຄະລືຫະບໍດີທັງຫຼາຍ, ຖ້າບຸກຄົນຜູ້ປະພຶດຮຽບຮ້ອຍ ຄືປະພຶດທຳ ຈະຫວັງວ່າ ເຮົາຄວນເຮັດໃຫ້ແຈ້ງເຊິ່ງເຈໂຕວິມຸດ, ປັນຍາວິມຸດ ອັນບໍ່ມີອາສະວະ ເພາະສິ້ນອາສະວະດ້ວຍປັນຍາອັນຍິ່ງເອງແລ້ວ ເຂົ້າເຖິງຢູ່ໃນຊາດນີ້ເຖີດ. ຂໍ້ນີ້ເປັນຖານະທີ່ຈະມີໄດ້. ບຸກຄົນນັ້ນຄວນເຮັດໃຫ້ແຈ້ງເຊິ່ງເຈໂຕວິມຸດ, ປັນຍາວິມຸດ ອັນບໍ່ມີອາສະວະ ເພາະສິ້ນອາສະວະ ດ້ວຍປັນຍາອັນຍິ່ງເອງແລ້ວ ເຂົ້າເຖິງຢູ່ໃນຊາດນັ້ນ. ປາດຖະໜາເຈໂຕວິມຸດ, ປັນຍາວິມຸດ ອັນບໍ່ມີອາສະວະ ເພາະສິ້ນອາສະວະ ດ້ວຍປັນຍາອັນຍິ່ງເອງແລ້ວ ເຂົ້າເຖິງຢູ່ໃນຊາດນີ້ເຖີດ ກໍເປັນຖານະທີ່ຈະມີໄດ້. ຂໍ້ນັ້ນເປັນເພາະເຫດອັນໃດ? ເພາະບຸກຄົນນັ້ນເປັນຜູ້ປະພຶດຮຽບຮ້ອຍ ຄືເປັນຜູ້ປະພຶດທຳຢ່າງນີ້ແຫຼະ. ບໍ່ແມ່ນທຳມະດາໃດ໋ ການປະພຶດຮຽບຮ້ອຍ ຄືການປະພຶດທຳ ທາງກາຍ, ທາງວາຈາ, ທາງໃຈ. ຕັ້ງແຕ່ມະນຸດທີ່ເປັນຕະກຸນສູງ, ເທວະດາ, ກາມພົບ, ຮູບພົບ, ອະຮູບພົບ ໄປຈົນເຖິງເຮັດໃຫ້ແຈ້ງເຈໂຕວິມຸດ, ປັນຍາວິມຸດ ອັນບໍ່ມີອາສະວະ ເພາະສິ້ນອາສະວະ ດ້ວຍປັນຍາອັນຍິ່ງເອງແລ້ວ ເຂົ້າເຖິງຢູ່ໃນຊາດນີ້ ກໍເປັນຖານະທີ່ຈະມີໄດ້. ເພາະການສ້າງເຫດກໍຄືປະພຶດທຳ ຄືປະພຶດຮຽບຮ້ອຍ. ກາຍສາມຢ່າງ, ວາຈາສີ່ຢ່າງ, ໃຈສາມຢ່າງ. ກາຍສາມຢ່າງຄືຢ່າງໃດ? ບໍ່ຂ້າ, ບໍ່ລັກ, ບໍ່ປະພຶດຜິດໃນກາມ. ວາຈາສີ່ຢ່າງຢ່າງໃດ? ບໍ່ເວົ້າຕົວະ, ບໍ່ເວົ້າສໍ່ສຽດ, ບໍ່ເວົ້າຄຳຫຍາບ, ບໍ່ເວົ້າໂລເລ. ໃຈສາມຢ່າງຢ່າງໃດ? ບໍ່ຄິດໂລບເພັ່ງເລັງອຸປະກອນແຫ່ງຊັບຂອງຜູ້ອື່ນ, ບໍ່ມີຈິດພະຍາບາດ, ມີຄວາມເຫັນຖືກຕ້ອງ ຫຼື ມີສຳມາທິດຖິ. ເຫັນວ່າຜົນທີ່ເກີດຂຶ້ນຈາກການປະພຶດຮຽບຮ້ອຍ ຄືປະພຶດທຳນີ້ ຫາປະມານບໍ່ໄດ້. ເມື່ອພະຜູ້ມີພະພາກຕັດຢ່າງນີ້ແລ້ວ, ພວກພາມ ແລະ ຄະລືຫະບໍດີຊາວບ້ານສາລະ ໄດ້ຂາບທູນພະຜູ້ມີພະພາກວ່າ, ຂ້າແຕ່ພະອົງຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍ. ຂ້າແຕ່ພະໂຄດົມຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍ. ພະອົງຊົງປະກາດທຳໂດຍອະເນກປະລິຍາຍ, ປຽບເໝືອນບຸກຄົນຫງາຍຂອງທີ່ຂວ້ຳ, ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ, ຫຼື ສ່ອງປະທີບສ່ອງໄຟໃນທີ່ມືດ, ດ້ວຍຕັ້ງໃຈວ່າຄົນມີຕາຈະໄດ້ເຫັນຮູບດັ່ງນີ້. ພວກຂ້ານ້ອຍນີ້ຂໍເຖິງພະໂຄດົມຜູ້ຈະເລີນ ກັບພະທຳ ແລະ ພະພິກຂຸສົງວ່າເປັນສະລະນະ ຄືທີ່ເພິ່ງ. ຂໍພະໂຄດົມຜູ້ຈະເລີນຈົ່ງຈື່ຈຳພວກຂ້ານ້ອຍວ່າ ເປັນອຸບາສົກຜູ້ເຖິງພະລັດຕະນະໄຕເປັນສະລະນະຕະຫຼອດຊີວິດ ນັບຕັ້ງແຕ່ວັນນີ້ເປັນຕົ້ນໄປ. ບໍ່ແມ່ນທຳມະດາແມ່ນບໍ່? ຄົນຄັ້ງພຸດທະການ ເມື່ອເຂົາຟັງທຳຈາກພຸດທະອົງແລ້ວ ເຂົາເຂົ້າໃຈ ເຂົາກໍຈະປະກາດເຊັ່ນນີ້. ລັກສະນະເຊັ່ນນີ້ເປັນອານິສົງ ຄືປະໂຫຍດທີ່ເຂົາໄດ້ຈາກການຟັງທຳ. ຈະໄດ້ຟັງໃນສິ່ງທີ່ບໍ່ເຄີຍໄດ້ຍິນໄດ້ຟັງ. ສິ່ງທີ່ໄດ້ຟັງມາແລ້ວກໍຈະແຈ່ມແຈ້ງຍິ່ງຂຶ້ນ, ບັນເທົາຄວາມສົງໄສ. ເຂົາສົງໄສວ່າເຂົາຈຶ່ງຖາມພຸດທະອົງວ່າ ອັນໃດເປັນເຫດ, ອັນໃດເປັນປັດໄຈ. ເຮັດຄວາມເຫັນໃຫ້ຖືກຕົງ. ສຸດທ້າຍຈິດຂອງຜູ້ຟັງຍ່ອມເຫຼື້ອມໃສ. ອາການທີ່ເຂົາກ່າວຢ່າງນີ້ແຫຼະ ຄືເຂົາເຫຼື້ອມໃສ. ທີ່ເຂົາປະກາດຕົນເຖິງພະພຸດ ພະທຳ ພະສົງເປັນສະລະນະນີ້ແຫຼະ ອາການທີ່ເຂົາເຫຼື້ອມໃສ ເພາະເຂົາເຂົ້າໃຈທຳມະ. ເພາະສະນັ້ນເຮົາກໍຄວນປະພຶດຮຽບຮ້ອຍ ຄືປະພຶດທຳ ທາງກາຍ, ທາງວາຈາ ແລະ ທາງໃຈ. ຖ້າເຮົາຫວັງປະໂຫຍດ ຫຼື ຜົນທີ່ຈະເກີດຂຶ້ນຈາກຄວາມປະພຶດຮຽບຮ້ອຍ ຄືປະພຶດທຳ, ເຮົາກໍຄວນແທ້ທີ່ຈະປະພຶດໃຫ້ມັນຮຽບຮ້ອຍ, ຄວນແທ້ທີ່ຈະປະພຶດທຳ ທາງກາຍ, ທາງວາຈາ ແລະ ທາງໃຈ. ເພາະວ່າກຸສົນກຳມະບົດທັງ 10 ຢ່າງນີ້ ເອີ້ນອີກຢ່າງໜຶ່ງກໍຄືອະລິຍະມັກ ເປັນຫົນທາງທີ່ປະເສີດ. ເໝືອນທີ່ພຸດທະອົງກ່າວແກ່ພິກຂຸທັງຫຼາຍຢ່າງນີ້ວ່າ, ພິກຂຸທັງຫຼາຍ, ເຮົາຈະສະແດງທຳທີ່ເປັນອະລິຍະມັກ ແລະ ທຳທີ່ບໍ່ແມ່ນອະລິຍະມັກແກ່ເຈົ້າທັງຫຼາຍ. ເຈົ້າທັງຫຼາຍຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວ. ພິກຂຸທັງຫຼາຍ, ກໍທຳທີ່ບໍ່ແມ່ນອະລິຍະມັກເປັນຢ່າງໃດ? ພິກຂຸທັງຫຼາຍ, ການຂ້າສັດ, ການລັກຊັບ, ການປະພຶດຜິດໃນກາມທັງຫຼາຍ, ການກ່າວຄຳບໍ່ຈິງ, ການເວົ້າສໍ່ສຽດ, ການເວົ້າຄຳຫຍາບ, ການເວົ້າໂລເລ, ຄວາມໂລບເພັ່ງເລັງອຸປະກອນແຫ່ງຊັບຂອງຜູ້ອື່ນ, ຄວາມມີໃຈພະຍາບາດ, ມີຄວາມເຫັນຜິດ, ນີ້ຮຽກວ່າທຳທີ່ບໍ່ເປັນອະລິຍະມັກ. ພິກຂຸທັງຫຼາຍ, ກໍທຳທີ່ເປັນອະລິຍະມັກເປັນຢ່າງໃດ? ການງົດເວັ້ນຈາກການຂ້າສັດ, ການງົດເວັ້ນຈາກການລັກຊັບ, ການງົດເວັ້ນຈາກການປະພຶດຜິດໃນກາມທັງຫຼາຍ, ການງົດເວັ້ນຈາກການກ່າວຄຳບໍ່ຈິງ, ການງົດເວັ້ນຈາກການເວົ້າສໍ່ສຽດ, ການງົດເວັ້ນຈາກການເວົ້າຄຳຫຍາບ, ການງົດເວັ້ນຈາກການເວົ້າໂລເລ, ບໍ່ໂລບເພັ່ງເລັງອຸປະກອນແຫ່ງຊັບຂອງຜູ້ອື່ນ, ບໍ່ມີໃຈພະຍາບາດ, ມີຄວາມເຫັນຖືກຕ້ອງ, ນີ້ຮຽກວ່າທຳທີ່ເປັນອະລິຍະມັກ. ກຸສົນກຳມະບົດທັງ 10 ນີ້ ເອີ້ນອີກຢ່າງໜຶ່ງກໍຄືອະລິຍະມັກ, ເປັນຫົນທາງທີ່ປະເສີດ. ມັກໝາຍເຖິງຫົນທາງ, ອະລິຍະໝາຍເຖິງປະເສີດ, ຫົນທາງທີ່ປະເສີດ. ບໍ່ປະເສີດຢ່າງໃດແມ່ນບໍ່? ຕັ້ງແຕ່ກະສັດມະຫາສານ, ພາມມະຫາສານ, ຄະຫະບໍດີມະຫາສານ, ໄປຈົນເຖິງເທວະດາ ກາມພົບ ຮູບພົບ ອະຮູບພົບ. ຖ້າເຮົາຫວັງກໍເປັນຖານະທີ່ຈະມີໄດ້ ໄປຈົນເຖິງເຮັດໃຫ້ແຈ້ງເຈໂຕວິມຸດ ປັນຍາວິມຸດ ອັນບໍ່ມີອາສະວະ ເພາະອາສະວະທັງຫຼາຍສິ້ນໄປ ດ້ວຍປັນຍາອັນຍິ່ງເອງເຂົ້າເຖິງໃນຊາດປັດຈຸບັນ ກໍເປັນຖານະທີ່ຈະຫວັງໄດ້. ເພາະສະນັ້ນຈຶ່ງເອີ້ນວ່າເປັນອະລິຍະມັກ ເປັນຫົນທາງທີ່ມັນປະເສີດ. ເຮົາກໍຄວນແທ້ທີ່ຈະເປັນຜູ້ບໍ່ປະໝາດ. ຢ່າປະໝາດກໍແລ້ວກັນ, ເພາະເມື່ອເຮົາປະໝາດແລ້ວ ກຸສົນທີ່ຍັງບໍ່ເກີດກໍຈະບໍ່ເກີດຂຶ້ນເລີຍ. ຊ້ຳບໍ່ໜຳ ອະກຸສົນທີ່ຍັງບໍ່ເກີດມັນຈະເກີດຂຶ້ນ ຫຼື ອະກຸສົນທີ່ເກີດຂຶ້ນຢູ່ແລ້ວກໍຈະຈະເລີນໄພບູນ ຖ້າເຮົາເປັນຜູ້ປະໝາດ. ຖ້າເຮົາເປັນຜູ້ບໍ່ປະໝາດ ອະກຸສົນທີ່ຍັງບໍ່ເກີດກໍຈະບໍ່ເກີດຂຶ້ນ ຫຼື ອະກຸສົນທີ່ເກີດຂຶ້ນແລ້ວກໍຈະສາມາດລະໄປໄດ້. ກຸສົນທີ່ຍັງບໍ່ເກີດກໍຈະເກີດຂຶ້ນ, ກຸສົນທີ່ເກີດຢູ່ແລ້ວກໍຈະຈະເລີນງອກງາມໄພບູນຍິ່ງຂຶ້ນ. ເພາະຄວາມບໍ່ປະໝາດນີ້ ພຸດທະອົງກ່າວວ່າເປັນຍອດຂອງກຸສົນທຳທັງຫຼາຍ, ເປັນຍອດເລີຍນະ ຂອງກຸສົນທຳທັງຫຼາຍ. ເພາະສະນັ້ນເຮົາກໍບໍ່ຄວນທີ່ຈະປະໝາດ, ບໍ່ຄວນທີ່ຈະມົວເມົາ. ຢ່າຄິດວ່າຕົວເອງຍັງໜຸ່ມ, ຢ່າຄິດວ່າຕົນເອງຍັງແຂງແຮງ, ຢ່າຄິດວ່າຕົນເອງຍັງມີຊີວິດໄດ້ຍືນຍາວ. ຢ່າລືມວ່າຄວາມຊະລາມີຢູ່ໃນຄວາມໜຸ່ມ, ຄວາມເຈັບໄຂ້ມີຢູ່ໃນຄວາມບໍ່ມີໂລກ ແລະ ຄວາມຕາຍກໍມີຢູ່ໃນຊີວິດ. ຕອນນີ້ເຮົາຍັງໜຸ່ມ, ຄວາມແກ່ນັ້ນມັນລີ້ຢູ່ນະ, ມັນເຊື່ອງໂຕຢູ່ໃນຄວາມໜຸ່ມ. ຕອນນີ້ເຮົາຍັງບໍ່ເຈັບໄຂ້, ແຕ່ຄວາມເຈັບໄຂ້ນັ້ນມັນລີ້ຢູ່, ມັນຊ່ອນໂຕຢູ່. ຕອນນີ້ເຮົາຍັງມີຊີວິດ, ແຕ່ໃນຄວາມທີ່ມີຊີວິດ ຄວາມຕາຍມັນລີ້ຢູ່. ຖ້າຄວາມຕາຍປາກົດຂຶ້ນມາເມື່ອໃດ, ຊີວິດຂອງຄົນຜູ້ນັ້ນກໍຈະສິ້ນສຸດລົງໄປ. ບໍ່ຍືນເລີຍ. ຊີວິດຂອງມະນຸດທັງຫຼາຍມີນ້ອຍໜ້ອຍໜຶ່ງ, ວ່ອງໄວ, ມີທຸກຫຼາຍ, ມີຄວາມຄັບແຄ້ນຫຼາຍ. ເຮົາກຳລັງດຳເນີນໄປສູ່ຄວາມແກ່, ຄວາມເຈັບ, ຄວາມຕາຍນະ. ຢ່າລືມເນາະ, ເໝືອນແມ່ງົວທີ່ກຳລັງກ້າວເດີນໄປສູ່ທີ່ຂ້າ. ຍິ່ງມັນກ້າວເດີນຫຼາຍເທົ່າໃດ, ກໍຍິ່ງໃກ້ຄວາມຕາຍຫຼາຍເທົ່ານັ້ນ. ເຮົາເໝືອນກັນ, ຍິ່ງວັນຄືນຜ່ານໄປຫຼາຍເທົ່າໃດ, ກໍຍິ່ງໃກ້ຄວາມຕາຍຫຼາຍເທົ່ານັ້ນ. ຄວນແທ້ທີ່ຈະປະພຶດຮຽບຮ້ອຍ, ຄວນແທ້ທີ່ຈະປະພຶດທຳທາງກາຍ, ທາງວາຈາ ແລະ ທາງໃຈ. ກໍຝາກກັນເອົາໄວ້, ຢ່າປະໝາດກໍແລ້ວກັນ. ອະນຸໂມທະນານຳທຸກຄົນທີ່ໄດ້ພາກັນມາຟັງທຳຮ່ວມກັນໃນວັນນີ້, ກໍເປັນເຫດເປັນປັດໄຈໃຫ້ພວກທ່ານທັງຫຼາຍຈະເລີນງອກງາມໃນທຳວິໄນຂອງພະສາສະດາ, ເປັນຜູ້ໄປໃນທາງຈະເລີນຢ່າງດຽວ, ບໍ່ໄປທາງເສື່ອມ, ເຖິງແຕ່ຄວາມຈະເລີນຢ່າງດຽວ, ບໍ່ເຖິງຄວາມເສື່ອມ. ກໍໃຫ້ມີດວງຕາເຫັນທຳ, ສຳເລັດມັກຜົນນິບພານໃນອະນາຄົດຕະການອັນໄກ, ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ກໍຂໍຍຸຕິກັນເອົາໄວ້ແຕ່ພຽງເທົ່ານີ້.